ບັງ ສັກລາຍແດ່. ໂອ້ ລູກຄ້າມາສັກລາຍຫວາ? ມາ ມາ ມານັ່ງເລີຍ. ເຈົ້າສັກລາຍເທ່ໆແບບໝູ່ຂ້ອຍນີ້ໄດ້ບໍ່? ໂອ້ຍ ລາຍແບບນີ້ເປັນຫຍັງຂ້ອຍຈະສັກບໍ່ໄດ້? ຂໍລາຍຍາກໆກວ່ານີ້ໄດ້ບໍ່? ໂອ້ ສ່ຽວ ຊ່າງຄົນນີ້ຄືຊິບໍ່ທຳມະດາດອກ. ມຶງສັກລາຍຄາບູກິເຕັມໂຕເລີຍ. ໂອເຄ. ໂອ້ ສ່ຽວ ເອົາລາຍນີ້ເນາະ ສ່ຽວເນາະ. ລາຍນີ້ເທ່ໆ ສ່ຽວ ຈັດເລີຍ. ເລືອກລາຍໄດ້ແລ້ວຫວາລູກຄ້າ? ໄດ້ແລ້ວ ຄັນຊັ້ນເອົາລາຍນີ້ເລີຍພໍ່ຄ້າ. ໃສໆ ເອົ້າ ມັນຄືມືດຫວາ? ເອົ້າ ລາຍກໍຢູ່ໃນໂທລະສັບນີ້ເດ້. ລາຍນີ້ຫວາ? ແມ່ນ. ໂອ້ ລາຍງ່າຍໆ ມາໆ ມາໃສ່ຢາຊາກ່ອນ. ບໍ່ຮອດ 5 ນາທີກໍແລ້ວລະນີ້ ລາຍນີ້ນະ. ຄືໂຫດແທ້ ຊ່າງອັນນີ້ ສັກລາຍເຕັມໂຕ 5 ນາທີແລ້ວ. ໂອ້ ສຸດຍອດ. ເອົາ ກຽມສັກເນາະ ທາຢາຊາເລີຍເນາະ. ທາເລີຍ ທາເລີຍ. ໂອ້ ຢາຊາຊ່າງນີ້ເຢັນເນາະ. ໂອ້ ຂອງແທ້ມາຈາກອາເມລິກາ. ໂອເຄ ສັກເລີຍ ຂ້ອຍຊິນອນຖ້າ ແລ້ວລະບອກຂ້ອຍເດີ. ໂອເຄ ຈັດໄປ ແລ້ວລະຂ້ອຍຈະບອກ. ລູກຄ້າເລືອກລາຍງ່າຍໂພດ ປານນັ້ນວ່າຊິເອົາລາຍໂຫດໆ. ສັກງາມໆ ໝູ່ຂ້ອຍເດີຊ່າງ. ໂອ້ຍ ຈັດໄປ ຈັດໄປ ເຈົ້າໄປນັ່ງຖ້າຢູ່ໂຊຟາໄປ. ເອ ປິ ລູກຄ້າ ແລ້ວ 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 ແລ້ວ. ໂອ້ ແລ້ວລະຫວາ? ແມ່ນໆ ໄປເບິ່ງແວ່ນເລີຍ ເບິ່ງແວ່ນເລີຍ. ໂອ້ ຄືຊິເທ່ເນາະ ເບິ່ງແວ່ນກ່ອນ. ໂອ້ຍ ຊ່າງ ເຈົ້າສັກລາຍຫຍັງໃຫ້ຂ້ອຍນີ້? ເອົ້າ ກະລາຍຕາມທີ່ເຈົ້າບອກຫັ້ນຕົວະ. ນີ້ ກະຕາມໃນຮູບນີ້ເດ. ໂອ້ຍ ມັນບໍ່ແມ່ນ ອັນນັ້ນນະ ອັນນີ້ມັນຮູບປົກຂ້ອຍ. ໂອ້ຍ ສ່ຽວ ເບິ່ງກູແດ່ສ່ຽວ. ເຮີ້ຍ ສ່ຽວ ມີຫຍັງ ມີຫຍັງສ່ຽວ? ສ່ຽວ ເບິ່ງລາຍກູ ລາວສັກຮູບປົກໃຫ້ກູ. ລາວສັກອັນນີ້ໃຫ້ມຶງພ້ອມນີ້.